ດເລີຍ ເພິ່ນເຮັດ. ລະວັງເດີ ຮ້ອນເດີ. ໂອ້ ສູ້ຊີວິດຂະໜາດ ດຸ ຂະໜາດ ດຸແບບວ່າຕັດແລ້ວກະກວາດແລ້ວກະຈູດພຸ້ນນະ. ອ້າວ ບໍ່ໄດ້ຕາກແດດໄວ້ບໍ່ ຈັກມື້ສອງມື້? ອັນນີ້ມັນ ນ້ອງເປັນແບບນີ້ນີ້ ເວລາຍ່າງຍັງລຳບາກບໍ່? ລຳບາກ ຍ່າງໄປຫຼາຍກະເມື່ອຍ ມັນໜັກໃນຕົນໃນໂຕ ມັນເປັນແນວນັ້ນ. ມັນໜັກແຕ່ເບື້ອງດຽວເນາະ. ມີແຕ່ນັ້ນ. ບັດແມ່ເສຍແລ້ວຢຸດເລີຍ? ຢຸດ ຢຸດທຸກຢ່າງເລີຍ ພັງທະລາຍເບິດ ຢຸດເບິດ. ແຕ່ກ່ອນ ເຮັດຫຍັງກໍບໍ່ໄດ້. ແຕ່ກ່ອນກໍພໍມີຢູ່ເນາະ. ແມ່ນ ບັດແມ່ເສຍແລ້ວກະ ອ້າຍກໍມາເປັນແນວນີ້ອີກ ກະແຮງມື້ ຊິເຮັດອີ່ຫຍັງໄດ້ອີກ. ມາ ວັນນີ້ພໍ່ແມ່ພີ່ນ້ອງເອີຍ ທາງບ່າວເຈັບກະໄດ້ຊື້ໝີ່ ຢາກໄດ້ບໍ່ໝີ່? ຢາກໄດ້. ແຕ່ມອບໃຫ້ບໍ່ຈັນ. ອັນນີ້ ເຈັບເພິ່ນຊື້ໝີ່ມາໃຫ້ ກັບຂະໜົມໃຫ້ຫຼານ ກັບຂະໜົມໃຫ້ຫຼານ. ໂອເຄ ພໍ່ແມ່ພີ່ນ້ອງເນາະ ທາງທີມງານເຮົາ ບ່າວເຈັບ ແລ້ວກະບ່າວຈັນ ເດີນທາງມາຮອດບ້ານລະຫວ່າງເປັນທີ່ຮຽບຮ້ອຍເນາະ ແຕ່ວ່າເຮົາຊິເດີນທາງໄປບ້ານກະດັບພີ່ນ້ອງ ເພາະວ່າມີເຄສນ້ອງຄົນໜຶ່ງເນາະ ນ້ອງເພິ່ນກະບໍ່ສົມປະກອບ ແຕ່ວ່າ ນະຕອນນີ້ນ້ອງເພິ່ນລ້ຽງຫຼານເນາະ ແຕ່ວ່າລາຍລະອຽດນີ້ເຮົາບໍ່ຮູ້ເປັນແບບໃດພີ່ນ້ອງ ຮູ້ແຕ່ວ່ານ້ອງເພິ່ນເປັນພິການ ຊື່ນ້ອງເພິ່ນວ່ານ້ອງບຸນມີ ເປັນຜູ້ຍິງພີ່ນ້ອງເອີຍ ແຕ່ວ່າທາງທີມງານເຮົາຊິໄປຫານ້ອງເພິ່ນ ແຕ່ລະຫວ່າງໃນການຊິໄປຫານ້ອງເພິ່ນ ເຮົາກະຊິຊື້ແນວຝາກໃຫ້ນ້ອງເພິ່ນ ໄປ ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເອີຍ. ມື້ນີ້ກໍເດີນທາງມາກັບບ່າວຈັນຄືເກົ່າ. ສະບາຍດີເດີທຸກຄົນ. ສະບາຍດີເດີບ່າວຈັນເດີ. ສະບາຍດີ ເປັນຕາກ້ອງໃຫ້ມື້ນີ້ ເພາະວ່າມາສອງຄົນ. ໂດຍ ສະບາຍດີເດີ. ຊື້ໝີ່ ໝີ່ໄວໆ. ໂດຍ ເກັດໜຶ່ງເທົ່າໃດ? 120,000. ເອົາເກັດໜຶ່ງ ເຮົາຊິຊື້ໝີ່ເກັດໜຶ່ງ ແລ້ວກະຖ້າເບິ່ງວ່າເພິ່ນຕ້ອງການຫຍັງແດ່ເນາະ ເຮົາຊິຊ່ອຍແບບໃນເບື້ອງຕົ້ນກ່ອນ. ຄັນຊິຊ່ອຍຫຍັງຫຼວງຫຼາຍກະຄືຊິບໍ່ມີແລ້ວ ມັນຈະຊື້ແນວຝາກມາໃຫ້ ແລ້ວກະມາເບິ່ງ ແລ້ວກະໃຫ້ພໍ່ພີ່ນ້ອງຕັດສິນໄປນຳກັນວ່າພໍຊ່ອຍຫຼືບໍ່ພີ່ນ້ອງເອີຍ. ແຕ່ວ່າທາງເຮົາກໍບໍ່ທັນເຫັນຈັກເທື່ອວ່ານ້ອງເພິ່ນໜ້າຕາແບບໃດ ອາຍຸຈັກປີ ຮູ້ແຕ່ວ່ານ້ອງບຸນມີ. ມີຄົນແນະນຳບໍ່? ຈັ່ງໃດ? ປະມານນັ້ນລະ. ຄົນແນະນຳມາພີ່ນ້ອງ. ເທົ່າໃດ? ເອົາຫຍັງແດ່ ພໍບໍ່? ເອົານ້ຳບໍ່? ແລ້ວແຕ່ ເອົານ້ຳກໍໄດ້. ເອົານ້ຳ ຊິເອົາຂະໜົມບໍ່? ຂະໜົມ ເຜື່ອເພິ່ນມີລູກມີຫຼານມີຫຍັງ ມີບໍ່? ຫຼານ ຫຼານ ເຮົາມີຫຼານ ແຕ່ບໍ່ຮູ້ວ່າຫຼານອາຍຸຈັກປີເພິ່ນ. ເບິ່ງ ຂະໜົມແບບໃດນະ? ຂະໜົມເດັກນ້ອຍຊະ. ຂະໜົມເອລເຊກໍໄດ້. ເອົາ ເອລເຊ ຍັງຊິແບບໃດ? ແມ່ນ ເທົ່າໃດ? ໂອເຄ ໄລ່ເລີຍ. 160,000. ໂດຍ ເອົາລະ ສະແກນໂທລະສັບ ຊິປ່ຽນໃໝ່ແລ້ວ. ເວົ້າຫຼາຍເທື່ອແລ້ວ ເທົ່າໃດປີແລ້ວ ປ່ຽນໂທລະສັບນີ້ ບໍ່ເຄີຍປ່ຽນເທື່ອ. ຮູ້ຈັກນ້ອງບຸນມີບໍ່? ນ້ອງບຸນມີນີ້ບ້ານກະດັບ ນີ້ເດີນທາງໄປວິດ ເຂົາວ່າວິດລານມັນ ລາວລ້ຽງຫຼານ ຍ່າງແບບ ເຂົາເວົ້ານະ ພິການຂາຂະເຢກຂະເຢກກັນເດ້. ເຄີຍເຫັນລາວຢູ່ ພິການຂາຍັງມີໃຈນະ. ເຄີຍເຫັນລາວຢູ່. ເຄີຍເຫັນບໍ່? ຜູ້ນັ້ນແຫຼະຊິໄປຢາມເພິ່ນ ເສັດບາດນີ້. ໄດ້ຢູ່ບໍ່? ໄດ້ຢູ່ ແຕ່ວ່າສັນຍານບໍ່ຢາກໄດ້ປານໃດ. ຢຸດຄລິບກ່ອນກໍໄດ້ ຢຸດຄລິບກ່ອນກໍໄດ້. ຍັງຮຸ່ງບໍ່? ຢຸດຄລິບກ່ອນກໍໄດ້. ເລີ່ມເລີຍ ເລີ່ມ ໄປ ພໍ່ແມ່ພີ່ນ້ອງເອີຍ ເດີນທາງໄປຫານ້ອງເພິ່ນກ່ອນ ພີ່ນ້ອງເອີຍ. ຮອດໃສແລ້ວ? ເດ້ ຊິຮອດແລ້ວເດ້. ປັກໝຸດຄັກແນ່ເດ້ ພີ່ນ້ອງເອີຍ. ເດ້ ເຮືອນຫຼັງເຂົາບອກມາ. ບໍ່ເຫັນ. ນີ້ ນີ້ ແມ່ນ. ອໍ ໂອເຄ ໂອເຄ. ນີ້ພີ່ນ້ອງ ເດີນທາງມາສອງຄົນຄືເກົ່າ. ໂດຍ ສະບາຍດີເດີທຸກຄົນ. ໄປ ເດີນທາງ ມັນກໍບໍ່ໄກແຕ່ນີ້ຮອດອັນນັ້ນ ຮອດຢູ່ບໍ່ຫຼັກໜຶ່ງ? ບໍ່ຮອດນະ. ຮອດຢູ່ບໍ່ຫຼັກໜຶ່ງ? ບໍ່ ບໍ່ ຮອດບໍ່ໄດ້. ໂອ້ ຮອດແລ້ວເວີຍ ຮອດຫຼັກໜຶ່ງ. ໄປພີ່ນ້ອງ. ໂອເຄ. ໂອ້ ໃສ່ເສື້ອຄືກັນເລີຍ. ເຊັດຄູ່ ນັດກັນເລີຍນະ. ໄປພີ່ນ້ອງເອີຍ ເດີນທາງ. ໂອເຄ ໄປກັນເລີຍ. ອ້າວ ທຸກຄົນ ຖືວ່ານີ້ແຫຼະ ຕາມແຜນທີ່ໝ່ອງນີ້ເລີຍ ຈຸດນີ້ແຫຼະ ມາເຈັບ. ລົງໄດ້ບໍ່? ແຜນທີ່ເນາະ ຮອດປັບເລີຍ. ໄດ້ ໄດ້ ໄດ້. ແມ່ນບໍ່ ເຮືອນຫຼັງນີ້ໄດ້. ຈຸດໝາຍຂອງຄຸນຢູ່ທາງຊ້າຍ. ຈຸດໝາຍຢູ່ທາງຊ້າຍ. ໂອ້ ມັນບອກນະ. ຄັກເວີຍ ໄປ ລົງ. ໄປກັນເລີຍ ໄປກັນເລີຍ. ໄປພີ່ນ້ອງເອີຍ. ຢູ່ຢູ່ບໍ່? ຢູ່ຢູ່ບໍ່? ນີ້ໄຂປະຕູໄປ. ສະບາຍດີ. ບໍ່ມີຄົນນະ. ໄມ່ມີຄົນ. ໂອ້ ຜູ້ຊາຍ ເຫັນບໍ່? ສະແດງເລີຍ ນະ. ເຂົາເຮັດວຽກຢູ່ຫັ້ນບໍ່? ໄປ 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 ໄປຖາມເຂົາກ່ອນພີ່ນ້ອງ. ຢູ່ໃນເຮືອນໄປເດ້. ເຮັດມັນ ເຂົາເຈົ້າເຮັດມັນ. ໂອ້ ແດດຈັດເລີຍ. ແດດຂະໜາດ ບໍ່ຄືຢູ່ທ່າແຕງໃດ໋. ແດດ ແດດ ໂອ້ ແສບ ໆ. ຈະປູກມັນປູກເຂົ້າເລີຍແບບນີ້. ຄັກເລີຍແຫຼະ. ປູກເຂົ້າເລີຍ. ສັກເຂົ້າເນາະ ສັກເອົາ. ດິນກວ້າງ ກວ້າງຂະໜາດ. ມີແຕ່ວ່າເຮົາຊິໄປຖາມຄົນກ່ອນ ມີແຕ່ວ່າຢຸດຄລິບກ່ອນກໍໄດ້. ຖາມເພິ່ນກ່ອນ. ຮັລໂຫຼ ພໍ່ ຮັລໂຫຼ ຮັລໂຫຼ. ຫູໜວກ. ອໍ ສະບາຍດີ. ລາວຄືບໍ່ເຄີຍຍິນ? ອ້າວ ຄືບໍ່ໄດ້ຍິນ? ຄືບໍ່ຕອບເຮົາ? ບໍ່ຕອບເຮົາຊະ. ບໍ່ໄດ້ຍິນບໍ່ຈັກ. ຕັດຫຍ້າຊິເຮັດຫຍັງເດ້? ຕັດຫຍ້າ ແປ້ນຂາດແທ້ ແປ້ນແທ້ແປ້ນວ່າ. ໂອ້ ບໍ່ວ່າມັນລະໝົດ. ໂອ້ ສະບາຍດີ. ເຮັດຫຍັງຢູ່? ເຮັດຫຍັງ? ເຮົາຖ່າຍນີ້ບໍ່? ໂດຍ. ເຮັດຫຍັງຢູ່? ເຈົ້າເຮັດຫຍັງ? ບໍ່ພໍ່ ຈະເຮັດຫຍັງ? ເຮັດຫຍັງນີ້? ນີ້ບໍ່? ໂດຍ. ປູກມັນ. ອໍ ປູກມັນ. ປູກມັນ. ເຫັນນ້ອງບຸນມີບໍ່? ມັນບໍ່ທັນໝູ່ ຈົນຢາກລຸກເລີຍ. ໂອ້ ບໍ່ໄດ້ຍິນ. ເຫັນນ້ອງບຸນມີບໍ່? ຮະ? ນ້ອງບຸນມີ. ນ້ອງບຸນມີ. ໂດຍ ບຸນມີ. ຜູ້ຍິງຫັ້ນນະ. ຜູ້ເຂົາວ່າລາວພິການຂານີ້. ໂອ້ ຜູ້ພິການຫັ້ນບໍ່? ໂດຍ. ຫັ້ນເດ. ໃສ? ຫັ້ນນະ ເກັບ. ອໍ ໂດຍ ຂອບໃຈຫຼາຍໆເດີ. ເປັນຫຍັງກັບເພິ່ນ ເປັນຫຍັງ? ຕະບິດຫັ້ນບໍ່? ພໍ່ເປັນຫຍັງກັບເພິ່ນ? ພີ່ນ້ອງກັນບໍ່? ລູກຫາ ລູກສາວ. ເອີ ລູກສອງຄົນ ອ້າຍເພິ່ນຜູ້ໜຶ່ງ ສາມ ຜູ້ໜຶ່ງເສຍແລ້ວຍັງ ໂດຍ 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 ມັນຍ່າງໄປຫາເພິ່ນ. ໂດຍ ຂອບໃຈຫຼາຍໆພໍ່. ເອີ ສະແດງວ່າລາວບໍ່ຄ່ອຍໄດ້ຍິນເດ້ນີ້ ແມ່ນບໍ່? ລາວບໍ່ໄດ້ຍິນຕິວະ? ລາວບໍ່ໄດ້ຍິນເຮົາເວົ້າ. ຂໍໂທດຫຼາຍໆເດີພີ່ນ້ອງເດີ. ບໍ່ແມ່ນ ບໍ່ແມ່ນວ່າເຮົານີ້. ໂອ້ ຫຍ້າ ດຸແທ້ໆ ປ້າ ຕັດໝົດນີ້ ພຸ້ນເດ້ ແມ່ນນະ ເກັບອີ່ສັງເດ້ ໝາກຫຍັງ ໝາກເງາະບໍ່ເອີຍ ໝາກເງາະນະ. ໂອ້ ບໍ່ເຈັບ ໝາກເງາະ. ໂອ້ ລະດູຖ່າຍແທ້ນະ ເອີ ລະດູໄຖ. ໂອ້ ໄຖແລ້ວກໍປູກ ໄຖແລ້ວກໍປູກເລີຍເດ້ເພິ່ນເຮັດ. ແມ່ນໆ. ສະບາຍດີ. ເກັບອີ່ສັງ ໝາກເງາະ. ໂອ້ ໝາກເງາະ. ໂອ້ ເກັບໃຫ້ກິນແດ່ ເບິ່ງ ລອງຊີມແດ່ເບິ່ງ. ເອີ ພີ່ນ້ອງ ຄັກອີ່ຫຼີ ແມ່ນຂະໜາດລາວເຮັດດຸຂະໜາດ ໂອ້ຍ. ກ່ອນບໍ່? ໃສ່ ໃສ່ໝາກເງາະ. ບໍ່ມີເດ້ ກະຊອບບໍ່ຊິມີ. ບໍ່ມີຫຍັງບໍ່? ບໍ່ມີຫຍັງ ກະຊອບຊື່. ໂອ້ ກະຊອບ. ໂດຍໆ ໂອ້ ເຈົ້າປູກມັນ. ເປັນຫຍັງຄືວ່າໃສ່ນ້ຳຕົວນີ້? ເຊບໍ່ໃຫ້ປວກກັດອັນນັ້ນ. ອໍ ເຈົ້າຊື່ຫຍັງເນາະ? ມີນາ. ມີນາ. ເຮົາເພິ່ນວ່າບຸນມີ. ມີນາ ມີນາ ບຸນມີ. ໂອ້ ໃສ່ລອງເບິ່ງ ຕົວສຸກໃຫ້ບໍ່? ເອົາເບິ່ງ ຊີມແດ່ເບິ່ງ. ຊີມກໍບໍ່ຫວານ. ບໍ່ຫວານ. ເບິດຊ່ຳນີ້ລະ. ອໍ ເຈົ້າຊື່ມີນາບໍ່? ມີນາ. ອາຍຸຈັກປີລະ? 25. 25. ເຈົ້າຢູ່ກັບໃຜ? ຢູ່ນຳພໍ່. ເປັນຫຍັງພໍ່ເຈົ້າຄືວ່າເວລາເຮົາເອີ້ນລາວບໍ່ຄ່ອຍໄດ້ຍິນບໍ່? ພໍ່ຫູໜວກ. ອໍ ພໍ່ຫູໜວກ ວ່າແລ້ວ. ເຈົ້ານີ້ຢູ່ກັບໃຜແດ່? ມີເຈົ້າ ມີພໍ່ ແລ້ວກໍໃຜ? ມີຫຼານ. ມີຫຼານອີກຜູ້ໜຶ່ງ ຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ຜູ້ຊາຍ. ຕອນນີ້ລາວໄປໃສຕອນນີ້? ລາວໄປຫຼິ້ນ. ເປັນຫຍັງຄືວ່າຍ່າງຂະຍົກຂະເຍກ ເປັນຫຍັງ? ເປັນມາ ຂໍໂທດເລີຍ. ມັນເປັນແຕ່ເກີດ. ບໍ່ໄດ້ຮັກສາບໍ່? ຮັກສາມັນບໍ່ເຊົາ. ຫາບ່ອນນັ່ງດີໆນະ. ຢຸດຄລິບກ່ອນກໍໄດ້. ໄປ ເມືອພີ່ນ້ອງເອີຍ ເມືອເຮືອນກ່ອນ. ຄິດວ່າບຸນມີ. ໂອ້ ເອົາ ກະສະໝອງນີ້ອັນຕະລາຍຂະໜາດເນາະ. ມີຄົນແນະນຳ ໜ້າຈະມີນາຫັ້ນແຫຼະ ແຕ່ວ່າເຮົານີ້ ຈື່ຜິດເນາະ. ຈື່ຜິດວ່າ ຈື່ຜິດວ່າບຸນມີ. ມີກັບມີນາ ເຮົາຈື່ຄຳແຕ່ມີເນາະ. ເຮົາເລີຍວ່າບຸນມີ ແຕ່ມີນາ. ແປງອັນນີ້ກ່ອນບໍ່? ອໍ ຈູດເລີຍ. ເອີ ລະວັງເດີ ຮ້ອນເດີ. ໂອ້ ສູ້ຊີວິດຂະໜາດ ດຸຂະໜາດ ດຸແບບວ່າຕັດແລ້ວກະກວາດແລ້ວກະຈູດພຸ້ນນະ. ອ້າວ ບໍ່ໄດ້ຕາກແດດໄວ້ບໍ່ ຈັກມື້ສອງມື້? ຄະແນນມັນໄໝ້ຈັ່ງຊີ້ ຫຍ້ານີ້. ເອີ ເພິ່ນກໍຈູດເລີຍນະ ມັນແດດເດ້. ສະແດງວ່າຕອນນີ້ນີ້ເຈົ້າເປັນຄົນດູແລຫຼານແມ່ນບໍ່? ໂອເຄ ໂອເຄ ໄປກ່ອນ ຈັກໜ້ອຍຊິຖາມເພິ່ນ. ຍ່າງເມືອກ່ອນ. ແມ່ນເບິດບໍ່? ດິນເຈົ້າເບິດບໍ່ນີ້? ເຮັດຫັ້ນແມ່ນເບິດ. ໄດ້ຈັກລ້ານປີກາຍນີ້? ເອົາບໍ່ໃໝ່ ບໍ່ເຈັບ. ປີກາຍ ເອົາໃຫ້ນາງບໍ່? ດຽວກ່ອນເນາະ ຂ້ອຍຕິດໄມກ່ອນເດີ. ຂໍໂດຍເດີ. ເຫັນບໍ່? ໂດຍ. ນ້ອງເປັນຄົນລ່າເລີງເດ້. ໄປ. ເມື່ອຍບໍ່ ຍ່າງແບບນັ້ນ? ເມື່ອຍ. ເມື່ອຍ ແຕ່ເຮັດແນວໃດໄດ້ເນາະ. ຄ່ອຍໆເດີ. ໂຕເສັ້ນທາງເຈົ້າ. ອັນນີ້ແມ່ນຫຍັງນີ້? ຫຍັງ? ແມ່ເດ້ ແມ່ຂອງນ້ອງເດ້? ເສຍແລ້ວ. ເສຍຈັກປີເດ້? 4 ປີ. ອໍ ໂອເຄ ໄປ ຢຸດຄລິບກ່ອນ ໄປເຈີຢູ່ເຮືອນ. ເມື່ອຍບໍ່? ເມື່ອຍ. ບໍ່ເມື່ອຍ ເຫື່ອອອກຊື່ໆນະ. ຮັກແຕນ ຮັກແຕນນະ ເຮັດຈັ່ງໃດ? ພຸ້ນ ເປື້ອນເບິດ ເປື້ອນເບິດ ເປື້ອນເບິດຕົນເບິດໂຕ ພີ່ນ້ອງເອີຍ. ແຕ່ລະມື້ນີ້ນ້ອງເຮັດວຽກແບບນີ້ເລີຍ? ເຮັດແບບນີ້ແຫຼະແຕ່ລະມື້. ບໍ່ເຄີຍພັກເລີຍ? ບໍ່ໄດ້ພັກ. ຖ້າເຮົາພັກກໍບໍ່ມີໃຜເຮັດອີກ ໃຫ້ມັນແລ້ວໄວ. ຢູ່ກັບພໍ່ສອງຄົນສະຫຼຸບ? ຢູ່ກັບພໍ່ກັບຫຼານ. ພໍ່ກັບຫຼານ. ພໍ່ແມ່ເດ້ ພໍ່ແມ່ຂອງຫຼານໄປໃສເລີຍ? ພໍ່ລາວກໍບໍ່ເຫັນ ແມ່ລາວກໍໜີ. ພໍ່ລາວບໍ່ເຫັນເລີຍ? ບໍ່ເຫັນ. ບໍ່ຮູ້ເລີຍວ່າໄປໃສ? ບໍ່ຮູ້ ບໍ່ຈັກຊິນຳຄືກັນ. ໂອ້ ແມ່ລາວກໍໄປເອົາຜົວໃໝ່? ຍັງທັນໄດ້ເອົາ. ເອົາໄປໃສແມ່? ລາວເມືອບ້ານລາວເອງ. ບ້ານລາວຢູ່ໃສ? ບ້ານລາວຫວ່າງ. ບ້ານລາວຫວ່າງ. ລາວບໍ່ມາເບິ່ງບໍ່ ລູກລາວ? ບໍ່ ນຳລາວຜູ້ໜຶ່ງ. ແບ່ງກັນ? ແບ່ງກັນ. ຜູ້ນັ້ນ ຜູ້ນັ້ນກໍຜູ້ຊາຍຄືກັນ ຫາກຄົນນ້ອຍ. ໂອ້ ລາວເອົາຄົນນ້ອຍ ຄົນໃຫຍ່ຢູ່ນີ້. ຖາມອີ່ຫຼີນີ້ ນ້ອງເປັນແບບນີ້ນີ້ ເວລາຍ່າງຍັງລຳບາກບໍ່? ລຳບາກ. ຍ່າງໄປຫຼາຍກໍເມື່ອຍ. ມັນໜັກໃນຕົນໃນໂຕ ມັນເປັນແນວນັ້ນ. ມັນໜັກແຕ່ເບື້ອງດຽວເນາະ. ແມ່ນ. ແຕ່ຖ້ານ້ອງມີເງິນນະເດີ ຕົວຢ່າງວ່າອ້າຍຖາມ ນ້ອງມີເງິນນີ້ ນ້ອງຢາກເຮັດຫຍັງອັນດັບແລກ? ຖ້ານ້ອງມີເງິນຫຼາຍ ຖືກເລກວ່າຊັ້ນຊະ ນ້ອງຢາກເຮັດຫຍັງ? ຢາກສ້າງເຮືອນໃຫ້ມັນແລ້ວ. ຢາກເຮັດເຮືອນ? ໂດຍ. ບໍ່ຢາກແປງບໍ່ຄານີ້? ບໍ່. ເປັນຫຍັງ? ກະຢ່າມັນແຫຼະແນວນີ້. ບໍ່ຢາກແບບວ່າຍ່າງໃຫ້ມັນທ່ຽງໆແດ່ ຄືໝູ່ຍ່າງ? ບໍ່. ເຮັດໄປກໍພໍແຕ່ຊ່ຳນັ້ນ ມັນກໍບໍ່ດີປານໃດ. ແບບລາວຍອມຮັບໃນສິ່ງທີ່ລາວເປັນ. ໂອເຄ. ຄືວ່າຫັ້ນແຫຼະ ຮ່າງກາຍກໍແຄ່ແບບເຮົາຢືມເຂົາມາໃຊ້ຊື່. ສິ່ງສຳຄັນກໍທີ່ໃຈພຸ້ນລະ. ເປັນກຳລັງໃຈໃຫ້ເດີ. ໂດຍ. ຍ່າງຍັງລຳບາກ ຍັງມາລ້ຽງຫຼານອີກ ລຳບາກສ່ຳໃດອີກ? ແຮງລຳບາກຫຼາຍຫັ້ນແຫຼະ ຈັກຊິເອົາຫຼານ ຄັນເວລາວ່າງກໍໄປຂາຍເລກ ກາງຄ່ຳກາງຄືນກໍໄປກັບຫຼານ ກໍມາຄ່ຳເພື່ອຊິຮອດເຮືອນ. ໂອ້ ໄປຂາຍເລກ ເປັນແມ່ເລກ? ເປັນແມ່ເລກ. ໂຕ້ ເປັນແມ່ເລກ. ບັດລູກເລກນີ້ແມ່ນບໍ່ເຈັບ. ໂອ້ ຊິໄດ້ຊື້ຊອຍແລ້ວ ມັນຊິລວຍ. ບໍ່ແມ່ນແມ່ ພີ່ນ້ອງ ຊິອະທິບາຍເດີ ບໍ່ແມ່ນແມ່ເລກເດີ ເຈົ້າຂອງເງິນບໍ່ແມ່ນເດີພີ່ນ້ອງ. ແຕ່ເຂົາຈ້າງໃຫ້ມາຂາຍຫັ້ນນະ. ຈ້າງໃຫ້ມາຂາຍ. ແບບວ່າເຮົາຮັບຈາກເຂົາ ເຮົາມາຂາຍ. ເລກລັດວ່າຊັ້ນຊະ. ໃຫ້ເປີເຊັນເນາະ. ແມ່ນ. ໄດ້ບໍ່? ມື້ໜຶ່ງເທົ່າໃດຄ່າເປີເຊັນ? ບໍ່ໄດ້ອີກນະ. ມື້ໜຶ່ງກໍບາງທີບໍ່ຈຸບຮອດແມ່ເລກຊ້ຳ. ອ້າວ ຄືວ່າຈັ່ງຊັ້ນ? ເອົາ ມັນຫຼາຍແມ່ເດ້ ຫຼາຍແມ່ຫັ້ນແຫຼະ ແຖວບ້ານລະຫວ່າງອີ່ຫຍັງເຂົາກໍມາຂາຍຢູ່ນີ້. ບໍ່ ຄຳວ່ານ້ອງຫັ້ນໄດ້ເທົ່າໃດທີ່ຂາຍກຳໄລໃຫ້ຕົວເອງ? ກຳໄລກໍ 10 ພັນ ມັນກໍບໍ່ຫຼາຍ. ຈັກພັນຕໍ່ 10 ພັນ? 50 ຕໍ່ 10 ພັນ. 50 ຕໍ່ 10 ພັນ. ເປີເຊັນກໍ 10 ພັນ. ບໍ່ແມ່ນ 50 ແສນໜຶ່ງ. ບໍ່ ຢູ່ນີ້ກໍ 50 ບໍ່ໄດ້ສ່ຳນັ້ນ. ຂາຍ 50 ໄດ້ 10 ພັນບໍ່ ຫຼືວ່າ ໂດຍ ຂາຍ 60 ໄດ້ 10 ພັນ? ຂາຍໄດ້ 50 ກໍເຮົາໄດ້ແຕ່ 10 ພັນ. ຂະໜາດມັນໃຫ້ເຂົາ 40. ແມ່ນ. ອໍ ດີບໍ່ ຄືແນ່ເນາະ? ບໍ່ຮູ້ ກໍຢ່າແຫຼະເລື່ອງນັ້ນ. ແຕ່ວ່ານ້ອງເພິ່ນສູ້ອີ່ຫຼີ ກາງເວັນນີ້ໄປເຮັດວຽກແບບນີ້ ແລງມານີ້ຂາຍເຫຼັກ. ແມ່ນ. ແລ້ວໃຜເບິ່ງຫຼານ? ໄປນຳ. ຈັກປີຫຼານອາຍຸ? 5 ປີ. 5 ປີ ອໍ ໄປໄດ້ຢູ່ເນາະ. ບັດນີ້ພໍ່ເພິ່ນນະແມ່ນບໍ່ມາເລີຍ ບໍ່ມາແລຫຼຽວເລີຍບໍ່? ບໍ່. ຕົນ ພໍ່ກະໜີເລີຍ ແມ່ກະແຍກທາງກັນ ປະໃຫ້ຫຼານ ປະຫຼານຢູ່ນຳເຈົ້າ. ແມ່ນ. ບັດນີ້ເລື່ອງເຮັດຢູ່ເຮັດກິນແຕ່ລະມື້ເດ້ຊັ້ນ ຜູ້ໃດເປັນຜູ້ເຮັດ? ຂ້ອຍເຮັດເອງ. ແຊບຢູ່ບໍ່ເຈົ້າເຮັດ? ເຮັດເອງ ແຕ່ງເອງຫັ້ນແຫຼະ. ແຊບຢູ່ບໍ່? ຈັກແຊບບໍ່ແຊບກໍກິນເລີຍ. ແລ້ວຊິຖາມນີ້ ມີແນວຊິຖາມອີກ ຕອນທີ່ນ້ອງຮູ້ສຶກວ່ານ້ອງໄປເຮັດວຽກຫັ້ນນະ ໄປກາງຄ່ຳກາງຄືນ ແລະ ແຮງຍ່າງແບບນີ້ກໍເມື່ອຍແມ່ນແຕ່ວ່າ ໂດຍ ເຄີຍທໍ້ບໍ່ໃນຊີວິດ ເຮັດວຽກເຮັດງານລຳບາກ? ທໍ້ຄືກັນ. ຄິດແນວໃດຕອນທໍ້ ຄິດແນວໃດ? ມັນແບບວ່າເຮົາບໍ່ຢາກຢູ່ໃນນີ້ ເຮົາເມື່ອຍ ແບບວ່າເຮົາຮັບພາລະຜູ້ດຽວ. ເຄີຍແບບວ່າໄຫ້ເລີຍ? ໄຫ້. ໄຫ້. ຍອມຮັບວ່າອ່ອນແອ ແພ້ງ່າຍ ຂ້ອຍເມື່ອຍ. ເປັນຫຍັງ ມັນເປັນຊ່ວງແບບໃດ ຊ່ວງໄລຍະທີ່ເຈົ້າເມື່ອຍ ມັນໜັກໜ່ວງແບບໃດ ຄືຈັ່ງວ່າແບບທ້ອງຄິດ? ມັນໜັກແຫຼະ ແບບວ່າເຮົາຄິດອີ່ຫຍັງບໍ່ອອກຫັ້ນນະ ຈັກຊິເອົາຫຼານບໍ່ ຈັກ ບາດເວລາເຮົາເອງເຈັບໄຂ້ໄດ້ປ່ວຍກໍບໍ່ມີໃຜຊ່ອຍ. ເອົາ ບັດພໍ່ເດ້ຊັ້ນ? ພໍ່ກໍຫູໜວກແນວນັ້ນ ເຮົາກໍບໍ່ເປັນໃສ ລາວ ບັດລາວເຮັດ ບັດລາວບໍ່. ລາວຫູໜວກເນາະ. ແມ່ນ. ບາດເຈັບອື່ນ ບາດເຈັບອື່ນບໍ່ຄ່ອຍໄດ້ຍິນ. ສະແດງວ່າພາລະນີ້ກໍວ່າຫຼາຍເຕີບໄດ໋ເນາະ ແບກຮັບເນາະ. ນະ ນອນໄຫ້ເລີຍ? ນອນໄຫ້ກາງຄືນ. ແບບຄິດວ່າ ມັນຄິດຈະໄດ້ຈັ່ງວ່າໄຫ້ ເຮົາບໍ່ຄືໝູ່ບໍ່ ຫຼືແນວໃດ? ເຮົາບໍ່ຄືໝູ່ ເຮົາບໍ່ປົກກະຕິ. ອີກຢ່າງເຮົາກໍເອົາຫຼານອີກມາລ້ຽງ ເມື່ອຍ. ໄຫ້ບັດນີ້ນະ. ເຄີຍຄິດຢາກເອົາໃຜຈັກຄົນເຂົ້າມາໃນຊີວິດຢູ່ບໍ່? ບໍ່. ແຮງເອົາແຮງໜັກອີກ ບໍ່ຢູ່ແນວນີ້ນີ້ແຫຼະ. ເຂົ້າໃຈແລ້ວ. ຄວາມຝັນສູງສຸດຕອນນີ້ຄືຫຍັງ? ຕອນນີ້ເລີຍ ຄວາມຝັນຂອງນ້ອງ. ບໍ່ມີ ເວົ້າງ່າຍໆ ບໍ່ມີ. ບໍ່ມີຄວາມຝັນເລີຍ? ບໍ່ມີ. ສະແດງວ່າຢູ່ປັດຈຸບັນນີ້ຢູ່ແບບໃດ? ຢູ່ໄປຈັ່ງຊັ້ນແລ້ວ ຊ່ຳມັນຈາກໂລກນີ້ໄປກະພໍ. ວ່າຄວາມຝັນຢາກໄດ້ນັ້ນຢາກໄດ້ນີ້ບໍ່ ວ່າຢາກໄປຫັ້ນໄປນີ້ກໍບໍ່. ຮູ້ສຶກວ່າຄຸ້ນໆນະ ຄືເຄີຍເຫັນນ້ອງຢູ່ໃສທີ່ໃດແຫ່ງໜຶ່ງ. ບໍ່ຢາກໄດ້ອີ່ຫຍັງ ແຕ່ວ່າຍັງທໍ້ເນາະ. ຍັງທໍ້. ທໍ້ໄດ້ ແຕ່ຢ່າຖອຍເດີ. ໂດຍ. ຢ່າວ່າບໍ່ໃຫ້ຄິດແບບວ່າ ຢ່າຄິດນ້ອຍເນື້ອຕ່ຳໃຈ. ເຮົາເກີດມາແບບນີ້ແລ້ວກະທຸກຄົນກໍມີປົມດ້ອຍຫັ້ນແຫຼະ. ແມ່ນ. ບໍ່ພາຍນອກກັບພາຍໃນເນາະ. ແມ່ນ. ແຕ່ເຈົ້າກໍມີຢູ່ບໍ່ ແບບເຂົາຢຽດ ເຂົາເວົ້າ ເຂົາວ່າຫຍັງ ເຮົາເປັນແບບນີ້? ໂອ້ຍ ສາລະພັດເຂົາເວົ້າຕົວນັ້ນ ແຕ່ເຮົາກໍຍັງຜ່ານມັນໄດ້. ຄຳທີ່ເຮັດໃຫ້ນ້ອງເຈັບໃຈທີ່ສຸດກໍຄືຄົນມາເວົ້າແບບໃດ? ເຂົາເວົ້າໃສ່ເຮົາວ່າເຂົາຊັງພໍ່ ເຂົາເວົ້າພໍ່ ຕົວນັ້ນແຫຼະ. ເຂົາບໍ່ເຄີຍເວົ້າໃຫ້ນ້ອງວ່າເປັນພິການແບບນີ້ ເຂົາກໍເວົ້າ ເຂົາກໍເວົ້າຮັກ ແຕ່ເຮົາກໍບໍ່ໄດ້ແຄເຂົາ ເຂົາເວົ້າພໍ່ ເຮົາກໍຢາກຮ້າຍຄືກັນ. ຄັນເວົ້າຕົວເອງນີ້ບໍ່ຮ້າຍ ແຕ່ວ່າຖ້າເວົ້າໃຫ້ພໍ່ຍາມໃດ ເຮົາກໍຮ້າຍ ຢາກຮ້າຍຍາມນັ້ນເນາະ. ສະແດງວ່າເຮົານີ້ຍອມຮັບເຮົາເນາະ ຕົວເຮົາບໍ່ເປັນຫຍັງ. ເຂົາເວົ້າພໍ່ແບບໃດ ຄືວ່າຢາກຮ້າຍ? ເຂົາເວົ້າສາລະພັດສາລະເພຫັ້ນແຫຼະ ເຂົາເວົ້າແນວນັ້ນແນວນີ້ບໍ່ດີ ພໍ່ເຈົ້າຢາກໄດ້ເມຍ ຢາກໄດ້ເມຍໃໝ່ ເອົາດິນເອົາດອນ ເຂົາເວົ້າແນວນັ້ນແນວນີ້ ເຮົາກໍຢາກຮ້າຍ. ເຮືອນຊານກະຄືເຫັນ ກະບໍ່ໄດ້ໃຫຍ່ຫຍັງ ແຕ່ວ່າທາງນັ້ນກະເຫັນຢູ່ ເຂົາເຈົ້າເຮັດເຮືອນໃໝ່ ແຕ່ບໍ່ຮູ້ວ່າຈັກປີແຫຼະ ນັບແຕ່ເຮັດ. ໂອ້ ຕັ້ງແຕ່ປີ 2011. ໂອ້ ເຮືອນນັ້ນບໍ່? ແມ່ນ. ແມ່ບໍ່ທັນເສຍບໍ່ຕອນນັ້ນ? ແມ່ຍັງບໍ່ທັນໄດ້ເສຍຕອນນັ້ນ. ບັດແມ່ເສຍແລ້ວຢຸດເລີຍ? ຢຸດ. ຢຸດທຸກຢ່າງເລີຍ? ພັງທະລາຍເບິດເລີຍ ຢຸດເບິດ. ແຕ່ກ່ອນ ເຮັດຫຍັງກໍບໍ່ໄດ້. ແຕ່ກ່ອນກໍພໍມີຢູ່ເນາະ? ແມ່ນ. ບັດແມ່ເສຍແລ້ວກະ ອ້າຍກໍມາເປັນແນວນີ້ອີກ ກະແຮງມື້ ຊິເຮັດອີ່ຫຍັງໄດ້. ເອົາ ເປັນຫຍັງອ້າຍລາວ ເປັນຍ້ອນຫຍັງ? ລາວກໍຕິດຢາຫັ້ນເລີຍ. ລາວກໍໜີເລີຍບັດນີ້ເນາະ? ໜີເລີຍ ບໍ່ໜີກໍບໍ່ຢູ່ນຳກັນບໍ່ໄດ້. ເປັນຈັ່ງໃດ ຜິດກັນ? ຜິດກັນ ຜິດກັນແນວໃດ ເຮົາມາແຕ່ເຮັດວຽກ ແຕ່ລະມື້ກໍຍັງນອນແລ້ວກໍກິນ ກິນແລ້ວກໍນອນ. ເຮົາຜູ້ມາແຕ່ວຽກກໍເມື່ອຍ ແລ້ວເຂົ້ານ້ຳບໍ່ໜຶ້ງ. ບັດຕອນນີ້ນີ້ລາວຫັ້ນບໍ່ຢູ່ເລີຍ ຫາຍໄປເລີຍ. ແມ່ນ. ບໍ່ຮູ້ວ່າຫາຍໄປໃສ. ແມ່ນ. ຈັກເດືອນ? 3 ເດືອນແລ້ວບໍ່ເຫັນ. ຫາຍເລີຍ? ຫາຍເລີຍ ບໍ່ເຫັນ ຈັກໄປໃສ. ໄປນຳຫາໃສກໍບໍ່ໄດ້. ຕິດຕໍ່ກໍບໍ່ໄດ້. ບໍ່ມີແຕ່ໂທລະສັບລະ. ພໍ່ລາວບໍ່ຖາມບໍ່? ບໍ່ສົນໃຈບໍ່? ສົນໃຈຫັ້ນແຫຼະ ຈັກຊິສົນໃຈ ຈັກຊິຫາແນວໃດ. ລາວກໍເມື່ອຍ ເພາະລາວເມື່ອຍເຮັດວຽກກໍປະໂຫຍດໜຶ່ງ. ຄືເຫັນແລ້ວເມື່ອກີ້ນີ້ ລາວເຮັດ ລາວບໍ່ໄດ້ບົ່ນເດ້ ເຮົາເອີ້ນອີ່ຫຍັງ. ລາວຫູໜວກ. ລາວຫູໜວກ. ຂໍໂທດຫຼາຍໆເດີພີ່ນ້ອງເດີ. ມາ ວັນນີ້ພໍ່ແມ່ພີ່ນ້ອງເອີຍ ທາງບ່າວເຈັບກໍໄດ້ຊື້ໝີ່ ຢາກໄດ້ບໍ່ໝີ່? ຢາກໄດ້. ແຕ່ມອບໃຫ້ບໍ່ຈັນ. ອັນນີ້ເຈັບເພິ່ນຊື້ໝີ່ມາໃຫ້ ກັບຂະໜົມໃຫ້ຫຼານ. ຂະໜົມໃຫ້ຫຼານ. ບໍ່ເຫັນຫຼານເຈົ້າໄປໃສ. ມາ ຂອບໃຈເດີ. ໂດຍ ໂດຍ. ໝີ່ນີ້ກະວ່າກິນໄດ້ຈັກມື້ ສາມຄົນ? ປະມານໄດ້ເດືອນໜຶ່ງ. ໂອ້ ພໍ່ບໍ່ກິນ ມີແຕ່ຫຼານກິນ. ບັດນີ້ອາຫານຫຼັກແຕ່ລະມື້ນີ້ແມ່ນອີ່ຫຍັງນີ້? ຜັກ. ຜັກ. ແມ່ນ. ລາຍໄດ້ນີ້ ຫາເງິນຫາຄຳຈັ່ງໃດພໍ່ລາວ? ຮະ? ພໍ່ລາວ ລາວຫາເງິນຈັ່ງໃດ? ລາວກໍຫາແບບວ່າລາວຂາຍໄມ້ຂາຍອີ່ຫຍັງ. ໂອເຄ ພໍເຂົ້າໃຈເລີຍພີ່ນ້ອງເອີຍ. ຊິອະທິບາຍສັ້ນໆອີກເທື່ອໜຶ່ງ. ນ້ອງຫັ້ນຢູ່ກັບພໍ່ ແລ້ວກະດູແລຫຼານຕອນນີ້ເນາະ ແຕ່ວ່າຊີວິດຕົວເອງກໍຍັງຊິເອົາບໍ່ລອດເລີຍພີ່ນ້ອງເອີຍ. ຍ່າງກໍຍັງຍາກເລີຍ ຍັງຊິມາດູແລຫຼານເປັນພາລະອີກ. ແຕ່ວ່ານ້ອງເພິ່ນກໍສູ້ຊີວິດຫັ້ນແຫຼະ ຄັນຊິວ່າກໍໄດ້. ຖາມໄປຕົນວ່າເຮົາເຄີຍຕົນເນາະ ແຕ່ວ່າເຮົາກໍເລືອກເກີດບໍ່ໄດ້ ເຮັດແນວໃດ? ສູ້ເດີ. ໂດຍ. ມື້ໜ້າຊິມາຢາມໃໝ່ໄດ້ບໍ່? ໄດ້. ໃຫ້ມາຢາມຢູ່ບໍ່? ມາຢາມໂລດ. ມາຢາມຊື່ເດ້ ບໍ່ມີຫຍັງໃຫ້. ມາໂລດນະ. ໄດ້ເນາະ? ໂດຍ. ແນວໃດ ຄວາມຮູ້ສຶກທີ່ເຫັນນ້ອງເປັນແບບນີ້? ກະ ເຮົາກະເຂົ້າໃຈຄວາມຮູ້ສຶກນັ້ນແຫຼະ ກະບໍ່ຢາກໃຫ້ໃຜມາຢຽດມາຢັນມາຊ້ຳເຕີມ. ຊີວິດແຕ່ລະຄົນມັນເລືອກເກີດບໍ່ໄດ້ເນາະ. ແມ່ນ. ກະບໍ່ຢາກໃຫ້ນ້ອຍເນື້ອຕ່ຳໃຈ. ອີ່ຕົນນະ. ກະອີ່ຕົນຫັ້ນແຫຼະ ກະອີ່ຕົນຢູ່. ເພາະນ້ອງ ເພາະວ່າຄັນຢືນຄັນຍ່າງກະ ລາວລອງ ຄັນມາທຽບໃສ່ເຮົາຍ່າງນີ້ເມື່ອຍເດ້ ເບິ່ງປາບຍັງຮູ້ສຶກວ່າເມື່ອຍໝ່ອງນີ້ເນາະ. ແມ່ນ ນ້ອງກໍວ່າ ເພາະວ່າມັນໂຍດລົງ ໂຍດລົງເວລາຍ່າງ. ຕົນເຫັນແຫຼະພີ່ນ້ອງ. ບາງມື້ນ້ອງເພິ່ນວ່າໄຫ້ ລຳບາກເດ້ ທຸກໃຈແນວໃດ. ລຳບາກກະສູ້ເອົາແຫຼະ. ເຮົາກໍສູ້ ເກີດມາສ່ຳນີ້ແຫຼະ ຢູ່ສ່ຳຕາຍຄືກັນເນາະ. ມີແຕ່ວ່າໃຫ້ກຳລັງໃຈ ສູ້ໆເດີ. ໃຜກໍຄືກັນແຫຼະ. ມີແຕ່ສູ້ຫັ້ນແຫຼະ ເຮັດແນວໃດ. ອົາ ເມື່ອຍກໍອົດເອົາ. ແຕ່ຄືຈະວ່າຈະບໍ່ຢາກໄດ້ອີ່ຫຍັງແດ່ບໍ່ ບອກ ບາງເທື່ອຈະບໍ່ຢາກບອກຈຸຂ້ອຍປະຈັກ. ຄວາມຝັນໃນໃຈບໍ່ມີແດ່ບໍ່? ມັນກໍຕ້ອງມີແດ່ນະ. ຫາກແຕ່ວ່າຮຽນຈົບມາບໍ່? ຈົບບໍ່? ໄດ້ຮ່ຳໄດ້ຮຽນບໍ່? ຈົບແຕ່ ປ 5. ຈົບ ປ.5 ອ່ານໄດ້ຂຽນເປັນ. ແມ່ນ. ໂອ້ ຈົບ ປ.5 ນະພີ່ນ້ອງ. ມີແຕ່ຈັ່ງຊັ້ນເດີ. ໂດຍ. ສູ້ໆ ເປັນກຳລັງໃຈໃຫ້ພີ່ນ້ອງເອີຍ. ໂອເຄ ພໍ່ແມ່ພີ່ນ້ອງເນາະ ທາງບ່າວເຈັບກະຊິຈົບຄລິບກ່ອນເນາະ ຊິເດີນທາງໄປຕໍ່ພີ່ນ້ອງເອີຍ. ນ້ອງເພິ່ນຊື່ຫຍັງກໍນ້ອງ? ມີນາ. ຊື່ມີນາພີ່ນ້ອງເອີຍ ອາໄສຢູ່ກັບພໍ່ ແລະກະຫຼານສາມຄົນເນາະ. ກະຖືວ່າສາຫັດພໍສົມຄວນພີ່ນ້ອງເນາະ ວ່າທາງນ້ອງເພິ່ນກະເຮັດວຽກເຮັດງານ ແຕ່ລະມື້ກະຍັງລຳບາກຢູ່ພີ່ນ້ອງເອີຍ ພິການພ້ອມອີກ ຍັງມາດູແລຫຼານອີກພີ່ນ້ອງເອີຍ ກະອີ່ຕົນພີ່ນ້ອງເນາະ. ແຕ່ວ່າຝາກເພິ່ນພີ່ນ້ອງພິຈາລະນາເບິ່ງເນາະພີ່ນ້ອງເນາະ. ໂອເຄ ພໍ່ແມ່ພີ່ນ້ອງ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈຕະຫຼອດມາເນາະ. ຈັ່ງໃດກໍຝາກນ້ອງເພິ່ນແດ່ນະ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບພຽງເທົ່ານີ້ ເຈີກັນຄລິບໜ້າພີ່ນ້ອງ. ສຳລັບຄລິບນີ້ ສະບາຍດີເດີ ໄປ ບາຍບາຍພີ່ນ້ອງ.